ຫົວສ່ຳໄຂ່ເປັດໄຂ່ໄກ່ ໂຕນີ້ບໍ່ໃຫຍ່ປານໃດ. ນີ້ທຸກຄົນ ໂຕນີ້ນະລື່ນໄຂ່ເປັດຂຶ້ນມາແດ່ໜ້ອຍໜຶ່ງ. ໄຂ່ຫ່ານໂຕນີ້ນັ້ນ ວ້າຍ ບັກໃຫຍ່ ໃຫຍ່. ສະບາຍດີທຸກຄົນ ມື້ນີ້ກະຊິອອກໜ້າໄປຫາຂຸດມັນແສງ ຫ່າງຫາຍໄປດົນ ກັບມາອີກແລ້ວ ຊ່ອງພິງພິງສາວຜູ້ໄທນ້ອຍຄືເກົ່າ. ພິງນ້ອຍກະຊິໄປຂຸດມັນໄດ໋ ພິງນ້ອຍກະໄປນຳກັນ ຢ້ານແຕ່ບໍ່ໄດ້ໄປ ໄຫ້ຢູ່ນີ້ນະ. ອຸປະກອນການຕຽມ ກະຕ່າ ສຽມ ແມ່ໃຫຍ່ເພິ່ນແດ່ໄປນຳ. ໄປ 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 ຜູ້ຢ້ານບໍ່ໄດ້ໄປກະ ຊູເພີກະໄດ້. ນັ່ງນີ້ ນັ່ງນີ້ຢູ່. ໄປ ເຮົາກະຊິອອກໄປພຸ້ນແຫຼະ ໄປພໍ້ກັນຢູ່ນາ. ສະບາຍດີທຸກຄົນ ໃນຂະນະນີ້ກະມາຮອດນາແລ້ວ ຮອດແລ້ວ ນາທົ່ງ. ເອົາ ກອງເຟືອງຍ້າຍບໍ່ນີ້? ນາທົ່ງທຸກຄົນ ຜູ້ ນ້ຳນີ້ຕັ້ງແຕ່ຄາວນ້ຳຖ້ວມພຸ້ນໄດ໋ນີ້ນະ ຂັງໄວ້ໃຫ້ໃຫຍ່. ໄປ ໄປ ຍ່າງ ຍ່າງ ຍ່າງເຂົ້າຖຽງ. ພິງນ້ອຍກະເກີບອັນ ເກີບເຫ່ຍ ເມົາແຕ່ນອນ ຂີ່ລົດມາແລ້ວກະ ເຂົ້າຖຽງກັນ ພິງນ້ອຍກັບແມ່ໃຫຍ່. ຕະກີ້ກອງເຟືອງນະຢູ່ພີ້ແຫຼະ ມາຕອນ ແລ້ວນ້ຳຖ້ວມຮອບສຸດທ້າຍ ໄຫຼມາພີ້ ບໍ່ໄດ້ຊື້ເສື້ອມັນມາໃສ່ເນາະ. ໂອ້ ມັນຊິໄປເປັນ ມັນເນົ່າແຫຼະ ເນົ່າໂພດ ບໍ່ເປັນດອກ. ດຽວນີ້ມັນກະອອກຢູ່ເດ້ຍາຍ. ເຫັດຜີເບື່ອທຸກຄົນ ເຫັດເບື່ອ. ໃນນີ້ໄປປົກອັນ ໂກງຕົ້ນໄມ້ນະງາມ ເນາະ. ໄປປົກໂກງຕົ້ນໄມ້ນັ້ນ ງາມເປັນງາມດີ. ທີ່ພວກຄົນໄທເຂົາເອົາອັນໃບໄຜ່ປົກ ມາພິກແລ້ວກະປົກ. ໄປ ເຂົ້າຖຽງ ນີ້ກະຄືຖຽງຂອງຊຸມເຮົາ ຖຽງຂອງພວກເຮົາ. ໂອ້ຍ ບໍ່ໄດ້ມານີ້ກະດົນເລີຍ ຈັກໜ້ອຍຈັ່ງຊິລົງໄປຫາຂຸດມັນ ມາຮອດແລ້ວກະຢາກເຂົ້າ. ໂອ້ຍ ມີແຕ່ຂີ້ແບ້ ແພ້ໄວ້ໄດ້ມາຢູ່ເນາະ. ພິງກີ້ເລາະເກັບໝາກກອກທຸກຄົນເອີຍ ໝາກກອກກົກຢູ່ນາ ມັນຫາກຢາກເນົ່າ. ບໍ່ໄດ້ລົງຕາຫຼັງແມ່ໃຫຍ່ພິງກະໄດ້ ເກັບໝາກກອກລຸ້ນໃໝ່ ເກັບຢູ່ກະຫຼັງ. ໄປ ໄດ້ສອງໝາກເທົ່ານັ້ນແລ້ວ. ມັນລົ້ມ ສົງໄສມັນກະສຸກແຕ່ດົນແລ້ວນີ້ນະ. ໂອ້ ວ່າແຕ່ມັນບໍ່ດົກ ແຕ່ກີ້ແທ້ມັນຫຼົ່ນຈາກໝົດ. ໄປ ໄປ ຫາຂຸດມັນ ພຸ້ນແລ້ວ ໂຄ້ງລົງທາງພຸ້ນແລ້ວ ມັນຈັ່ງແປນ. ນີ້ແລ້ວລຽບອັນນີ້ໄປ ລຽບຫົວນີ້. ໂອ້ຍ ເຂົ້າ ອັນນີ້ຊິຖືຫຍັງເດ້ ມັນກະຮົ່ມລະ. ຜັກຂີ້ປາບໍ? ພີ້ ລົງເຖາະພີ້ ຊິໄປພຸ້ນກະຊິໄດ້ໄປຫາຂ້າມຫ້ວຍອີກແຫຼະ. ແປນປານຫຍັງ? ໂອ້ ພິງໄປຂຸດມັນ ໂອ້ໂຫ ໂອ້ໂຫ ລະວັງແມ່ໃຫຍ່ພາຫົວສັກກິນເດີ. ນັ້ນໆໆໆ ນັ້ນໆໆໆ ພິງໄປໃສ? ຂຸດມັນບໍ່? ກອດຄໍແມ່ໃຫຍ່ ລະວັງຕົກ ເຮັດໂອໂສດໂອໂສດຢູ່. ນີ້ກອດຄໍ ນີ້ກອດຄໍ. ໂອ້ຍ ແມ່ນ ນ້ອງໂຕນີ້ກະຢູ່ເດ້ນີ້ ແມ່ນ. ອ້າວ ກະພໍໄດ້ອາບມັນນີ້ຕົວະ ໂດຍນ້ຳລູກ. ປີກາຍນີ້ ປີກ່ອນນີ້ຍັງໄດ້ຂຸດເທົ່ານີ້ໄດ້ມັນນະ ປີນີ້ບໍ່ມີແລ້ວເດ້ ເຄືອມັນ. ໂອ້ຍ ຫົກກະດໍ້ ຄືຢາກຂຸດກະໄດ້. ແມ່ກໍວ່າມັນຫົກເກີນ. ດີເດ້ ຕອນລີຫວ່າງນ້ຳຖ້ວມ ຫວ່າງນ້ຳຂຶ້ນ ຝົນຕົກ. ລົດກ່ອນ. ປ້າ ທຸກຄົນ ອັນນີ້ບໍ່ກົກມັນນະແມ່? ເອີ ນີ້ແຫຼະກົກມັນ ສົມໝໍ. ທຸກຄົນ ກົກໝາກສົມໝໍທຸກຄົນ. ເບິ່ງແດ່ທຸກຄົນ ໝາກສົມໝໍ ຢູ່ອັນເຂດບ້ານຊຸເຈົ້າເອີ້ນໝາກຫຍັງນີ້? ພວກເຈົ້າເຄີຍກິນບໍ່? ຢູ່ນານີ້ກໍມີແຕ່ກົກດຽວນີ້ແລ້ວ. ຫຼາຍອີ່ຫຼີ ມັນຫຼົ່ນລົງມາທຸກຄົນ. ໝາກໃໝ່ໝາກເກົ່າ ພີ້ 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 ສະອອນເດ້ ບໍ່ໄດ້ກິນຫຼາຍປີແລ້ວເດ້ທຸກຄົນ. ປີນີ້ຫາກະເປັນນີ້ ໝາກໄມ້ດົກ. ເກັບໝາກສົມໝໍ ສະອອນເດ້. ເຫັນໝາກສົມໝໍແລ້ວ ຄິດເຫັນຂາດຕະກີ້ເນາະທຸກຄົນ. ຊິມີສົມອີ່ຫຍັງມານາ ໝາກສົມໝໍກັບໝາກຫູຫຼີງ. ປ້າ ເດັກກົກມັນກະເຖົ້າແລ້ວແຫຼະ ຫຼາຍປີແລ້ວ ເກີດມາແລ້ວກະເຫັນຫຼົ່ນນີ້ນະ. ກົກໝາກສົມໝໍ ຂຶ້ນມາແຕ່ຂຸດມັນ ຈັ່ງມາເກັບເອົາອີກ ເກັບເອົາໝົດ. ເກັບໝາກສົມໝໍ. ອັນນີ້ນະ ລີ ຫຼືວ່າຕອນນີ້ແຫຼະ ຫວ່າງມາເອົາປາຕອນນັ້ນກໍເອົານັ້ນນີ້ແຫຼະ ລີນາທົ່ງ. ລະວັງຕົກເດີ ຜູ້ຢູ່ທາງຫຼັງນະ. ທຸກຄົນ ມື້ນີ້ກໍມາຂຸດມັນ ພິງກໍມາ. ປ້າ ນີ້ທຸກຄົນມາເບິ່ງນຳກັນ ມັນ ປ້າໂທ້ ມັນແສງທຸກຄົນ ສອງຫົວ ກຳລັງຂຸດ ແລ້ວຊິເອົາອອກມາໃຫ້ເບິ່ງວ່າເປັນຈັ່ງໃດ. ເດ້ ຜູ້ນັ່ງຖ້າເອົາກັນ ຫົວສ່ຳໄຂ່ເປັດໄຂ່ໄກ່ ໂຕນີ້ບໍ່ໃຫຍ່ປານໃດ. ນີ້ທຸກຄົນ ໂຕນີ້ນະ ລື່ນໄຂ່ເປັດຂຶ້ນມາແດ່ໜ້ອຍໜຶ່ງ. ໄຂ່ຫ່ານໂຕນີ້ນັ້ນ ວ້າຍ ບັກໃຫຍ່ ເອີ ໃຫຍ່. ນີ້ທຸກຄົນ ໂຕນີ້ກະໄຂ່ຫຍັງບໍ່ຮູ້ ໂຕນີ້ນະ ໄຂ່ຫົງບໍ່? ວິຂີ້ດິນອອກແດ່ເດີລູກ ເອົາຂີ້ດິນອອກແດ່. ປ້າ ໄຂ່ຫ່ານອີກແລ້ວ ໄຂ່ຫ່ານຫຼືໄຂ່ຫົງອັນນີ້? ປ້າ ໃຫຍ່ສ່ຳໜ້າອີວິງເລີຍ ທຸກຄົນ. ຫົວນີ້ຍາວ ຫັກຊະບໍ່ຈັກ. ໂອ້ ທຸກຄົນ ຍັງບໍ່ໄດ້ ຍັງເລິກຢູ່. ດຽວເຄິ່ງໜຶ່ງ ດຽວເຄິ່ງໜຶ່ງ. ໂອ້ ຄືຊິໄດ້ແລ້ວບັດນີ້. ຫັກເອົາ ບໍ່ເອົາໝົດ ເອົາ ເອົາ ທຸກຄົນ ຫັກເອົາ. ປ້າ ຫົວນີ້ ໂຕລຸ້ນພໍ່ໝູ່ກົ້ນປີນັ້ນໂລດນີ້. ເອີ ບີບເບິ່ງ ບີບເບິ່ງ. ປ້າ ບີບຂີ້ດິນອອກ. ປ້າ ປ້າ ຍາວແຮງບາດນີ້ວິງ ບໍ່ແມ່ນໄຂ່ເປັດໄຂ່ໄກ່ເລີຍເດີບາດນີ້. ປານຫົວຍັງເອົາໂລດ ສ່ຳສອກອີວິງ. ປ້າ ຫິ້ວຂຶ້ນວິງ ຫິ້ວຂຶ້ນ ໃຫຍ່ສ່ຳໜ້າອີວິງເລີຍ. ຫິ້ວ ຫິ້ວ ຫິ້ວ.